ສະບາຍດີທຸກຄົນເນາະ, ຕອນນີ້ກະຢູ່ໄຮ່ຢູ່ນາຄືເກົ່າເນາະ. ມາຢາມໄຮ່ວ່າຊັ້ນເນາະ. ດົນແຫຼະພີ່ນ້ອງເນາະ ບໍ່ໄດ້ໄປໄຮ່ໄປນາ. ເຂົ້າກະ ໂອ້ ໂຄດບໍ່ງາມເລີຍປີນີ້ເນາະ. ຈັກຊິກຸ້ມກິນຈັກບໍ່ພີ່ນ້ອງເອີຍ. ເບິ່ງເອົານີ້ເນາະ ເຂົ້ານ້ຳທຳປານີ້ກະ ໂອ້ຍ ບໍ່ເປັນຕາເລີຍເນາະປີນີ້. ໄປເບິ່ງນຳກັນເລີຍ ວ່າມັນຊິງາມບໍ່. ນີ້ເນາະພີ່ນ້ອງເນາະ ເຂົ້າກະບໍ່ງາມປານໃດພີ່ນ້ອງເອີຍປີນີ້. ນີ້ທາງ ຢູ່ກັບທຳມະຊາດນີ້ແຫຼະພີ່ນ້ອງເນາະ, ຢູ່ພູຢູ່ຜານີ້ແຫຼະເນາະ. ວຽກເຮົາແຕ່ລະມື້ກະມີແຕ່ໄປໄຮ່ໄປສວນນີ້ແຫຼະ, ຕື່ນເຊົ້າມາກະດີເນາະ ບໍ່ໄດ້ເຮັດຫຍັງ ບໍ່ໄດ້ມີທຸລະກິດດີໆຄືໝູ່ເນາະ. ນອກຈາກເຮັດໄຮ່ເຮັດນາກະຄືຊິບໍ່ມີແຫຼະເນາະ. ຈັ່ງໃດກະຝາກແດ່ເດີພີ່ນ້ອງເນາະ, ຝາກກົດໄລກົດແຊແດ່ ເພື່ອເປັນກຳລັງໃຈໃຫ້ເຮົາເນາະ, ເຮົາກະຊິສູ້ຕໍ່ໄປ. ນີ້ເນາະ ເຂົ້າກະບໍ່ງາມເນາະປີນີ້. ໂອ້ ວິວໂຄດງາມເລີຍພີ່ນ້ອງ. ຢູ່ກັບທຳມະຊາດເນາະ. ໂຄດງາມເລີຍພີ່ນ້ອງເອີຍ, ຢູ່ຕາມລຳພັງວ່າຊັ້ນ ຢູ່ແບບສະບາຍໆວ່າຊັ້ນຊະ. ຢູ່ໄຮ່ຢູ່ນາກະມີສ່ຳນີ້ແຫຼະເນາະ ຊີວິດຫັ້ນນະ, ຊີວິດຊາວໄຮ່ຊາວນາກະຄືຊິຮູ້ຢູ່ດອກເນາະ ພວກທີ່ວ່າເຮັດໄຮ່ເຮັດນາ ກະບໍ່ມີຫຍັງຫຼາຍເນາະ. ຕອນນີ້ກະມາຮອດຕູບເປັນທີ່ຮຽບຮ້ອຍແລ້ວທຸກຄົນເນາະ, ມາຢາມກັບທຸກຄົນເນາະ. ໄດ້ກະແຕໂຕໜຶ່ງມື້ນີ້ ແຊບໆໂລດ. ນີ້ກະໝາກໄຟທຸກຄົນເນາະ, ຮອດທ່ຽງແລ້ວທຸກຄົນເອີຍເນາະ. ນີ້ແຫຼະເນາະ ຊີວິດບໍ່ມີຫຍັງຫຼາຍເນາະ, ຊີວິດສ່ຳນີ້ກະມີຄວາມສຸກແຫຼະພີ່ນ້ອງເນາະ. ມີໝາກແຕງ ໄປຢາມກັບມື້ນີ້ເນາະ, ໄດ້ກະແຕໂຕໜຶ່ງ ໝາກໄຟ ໄຮ່ຢູ່ນານີ້ແຫຼະທຸກຄົນເອີຍ. ມີໝາກແຕງເດີ ໝາກແຕງສຸກ. ຢູ່ກັບທຳມະຊາດເນາະ. ຂໍຂອບໃຈເດີ.